າເຮັດຮົ້ວດີໆ ແມ່ນບໍ່ລະ? ງົວເຮົາກໍມີ ແບ້ກໍມີ ເອົາໄປຖິ້ມໃສ່ນັ້ນກໍແລ້ວຕົວະ. ໃນດິນຕອນດຽວເຮົາເນາະ. ແມ່ນ ນັ້ນລະ ສະບາຍ ແລ້ວກໍປູກຫຼາຍຢ່າງ ແລ້ວເຮັດເຮືອນແລ້ວມັນບໍ່ຍາກຫຍັງ ໃສ່ເຮົາກໍມາເຮັດນາ ເອົາ ລົດຈອດຢູ່ພຸ້ນຊະ. ຄືຫຼາຍຄົນກະເຫັນເນາະ ເຂົ້າໄປອ່ານໃນຄອມເມັນ ບ່າວຕ້ອມກະວ່າ ຄືຍັງບໍ່ທັນໄດ້ໄປເຮັດງານເນາະ ກໍຄືພາລະກິດ ຫຼືວ່າຍັງຫຼາຍຢ່າງເນາະ. ເຮືອນລາວເປັນອັນໃດຢູ່ຊະນີ້? ເສັ້ນທາງເລກທີ 12 ເມືອງມະຫາໄຊ ແຂວງຄຳມ່ວນ ກັບບັນຍາກາດຊ່ວງລະດູຝົນ. ຕອນນີ້ກຳລັງເດີນທາງໄປບ້ານນາດີ ເບິ່ງບັນຍາກາດສະພາບເສັ້ນທາງລົດຂົນສົ່ງທີ່ເດີນທາງເນາະ. ເຂົາເຈົ້າກໍຫຼີກຂຸມພີ່ນ້ອງເອີຍ ຫຼີກຂຸມຈົນກິນທາງໄປຫຼາຍບ່ອນຫຼາຍທີ່ນະ ມັນມີຂຸມໃຫຍ່ ເຮົາກໍຫຼີກໄປນຳເພິ່ນຄືກັນ. ບໍ່ວ່າກັນເນາະ. ເສັ້ນທາງຈຸດນີ້ນີ້ມີຄວາມສວຍງາມຫຼາຍ ແລ້ວກະບວກໃສ່ຝົນຕົກມາ ພື້ນທີ່ທີ່ເປັນສີຂຽວກະຊິຫຼາຍຂຶ້ນນີ້ເນາະ. ສວຍງາມຂະໜາດເລີຍຜາໜ່ວຍນີ້. ເອົາ ທັກທາຍສະບາຍດີກັນ ເຂົ້າສູ່ຊ່ອງບ່າວແຕງຄຳນາກາຍ. ໂຕນີ້ກະຖືວ່າຫ່າງຫາຍຈາກໜ້າຈໍໄປດົນເຕີບເລີຍເນາະ ເກືອບ 10 ມື້ທີ່ບ່າວຕຽງບໍ່ໄດ້ຖ່າຍຄລິບ ບໍ່ໄດ້ລົງຄລິບເລີຍ. ກະຄິດຮອດພໍ່ແມ່ FC ເບິດສູ່ຄູ່ສູ່ຄົນຢູ່ ແຕ່ບໍ່ມີເວລາເລີຍພີ່ນ້ອງເອີຍ. ວຽກງານການກຸສົນອີ່ຫຍັງຕ່າງໆ ຫຼາຍຢ່າງໃນການຊ່ວຍເຫຼືອສັງຄົມ ຈົນບໍ່ມີໂອກາດ ບໍ່ມີເວລາທີ່ຈະໄດ້ເຮັດຄລິບ ຖ່າຍຄລິບ ຖ່າຍທຳຄອນເທັນ ບໍ່ມີເວລາໄປຫາບ່າວຕ້ອມສາວຈ້ອຍ ນຳສະເໜີເລື່ອງລາວຄວາມຮັກອີ່ຫຍັງຕ່າງໆຂອງເພິ່ນເນາະ. ຫຼັງຈາກທີ່ເພິ່ນກໍກັບມາຢູ່ ສປປ ລາວ ດົນເຕີບແລ້ວເນາະ ບ່າວຕຽງກໍບໍ່ໄດ້ໄປຫາເພິ່ນ. ມື້ນີ້ກໍມີໂອກາດໄດ້ເດີນທາງໄປຫາກັນເລັກນ້ອຍເນາະ ກໍບໍ່ມີເວລາຢູ່ນຳກັນດົນ ແຕ່ກໍເລັກໆນ້ອຍໆ ແຕ່ກໍມີຄວາມໝາຍ. ດຽວມື້ນີ້ກໍຊິໄປນຳສະເໜີວ່າພວກເພິ່ນເປັນຈັ່ງໃດແລ້ວເນາະ. ຫຼາຍໆຄົນກໍຖາມບ່າວຕຽງຄຳມາວ່າ ເປັນຈັ່ງໃດຄືບໍ່ໄປຫາບ່າວຕ້ອມສາວຈ້ອຍ ເຂົາເຈົ້າຍັງຢູ່ນຳກັນບໍ່ ເຂົາເລີກກັນແລ້ວບໍ່ເນາະ. ອັນນີ້ມື້ນີ້ບ່າວຕຽງຄຳກໍຊິໄດ້ເດີນທາງໄປຫາພວກເພິ່ນ ແລ້ວກໍໄປເບິ່ງວ່າເຂົາເຈົ້າຍັງຢູ່ດີກິນດີ ຍັງຢູ່ ຍັງໃຊ້ຊີວິດຢູ່ນຳກັນແບບໃດ ຊີວິດຄູ່ຂອງເພິ່ນເປັນແບບໃດຫຼືບໍ່ ຍັງຮັກກັນດີຫຼືບໍ່. ດຽວເຮົາກໍໄປເບິ່ງນຳກັນເນາະພີ່ນ້ອງເນາະ. ເສັ້ນທາງເດີນທາງໄປບ້ານເພິ່ນ ມັນກະຫຍຸ້ງຍາກຫຼາຍພີ່ນ້ອງໃນຊ່ວງນີ້ເນາະ. ໃນຊ່ວງແລ້ງກະແບບເຂົາເຈົ້າເຮັດທາງ ທາງມັນກະຊິຫຍຸ້ງຍາກລຳບາກ ບ່າວຕຽງກໍເລີຍບໍ່ຄ່ອຍໄດ້ມີເວລາມາຫາເຂົາເຈົ້າເນາະ ກໍເລີຍບໍ່ໄດ້ລົງຄລິບລົງຫຍັງໄປ. ກໍຍັງບໍ່ທັນໄດ້ເລີກເດີ ຖ້າວ່າໄດ້ເຫັນຄລິບນີ້ແລ້ວກໍຝາກແດ່ເນາະ ຝາກຄອມເມັນເປັນກຳລັງໃຈ ຝາກກົດໄລກົດແຊໃຫ້ກັບບ່າວຕຽງຄຳນາກາຍແດ່ເນາະ. ເພາະວ່າຊ່ວງນີ້ເຟສບຸກ ຢູທູບຂອງບ່າວຕຽງມັນຖືກປິດກັ້ນ ກໍເລີຍຝາກຄວາມຫວັງນຳພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນີ້ແຫຼະ ຊ່ອຍດັນ ຊ່ອຍບ່າວຕຽງຄຳແດ່ເດີ. ເອົາ ດຽວເຮົາເດີນທາງໄປຫາບ່າວຕ້ອມສາວຈ້ອຍເນາະ ເພາະວ່າມີເວລາໜ້ອຍໜຶ່ງພີ່ນ້ອງ ໄປເບິ່ງນຳກັນເລີຍ. ບ້ານນາດີ ຖືວ່າເສັ້ນທາງເພິ່ນກໍປັບປຸງຫຼາຍສົມຄວນແລ້ວເດ້ ເພິ່ນກຳລັງລົງຫີນ ຈາກບ້ານນາດີໄປຫາທ່າແຂກນີ້ ເພິ່ນກຳລັງປັບປຸງຫຼາຍຂະໜາດ. ດຽວບ່າວຕຽງພາແວະຫາບ່າວຕ້ອມຈັກໜ້ອຍໜຶ່ງພີ່ນ້ອງ ເພາະວ່າມື້ນີ້ນີ້ ໄດ້ຍິນເພິ່ນວ່າມີງານດອງຜູ້ເຖົ້າເອົາຜູ້ເຖົ້າ. ບ່າວຕຽງກໍບໍ່ຮູ້ວ່າເຖົ້າສ່ຳໃດເນາະ. ສະພາບເສັ້ນທາງເຂົ້າບ້ານເພິ່ນເປັນຈັ່ງໃດ ດຽວເຮົາມາເບິ່ງນຳກັນ. ໂອ້ ນ້ຳຂຶ້ນເດ້ພີ່ນ້ອງເອີຍ. ເຂົ້າໄດ້ຢູ່ບໍ່ນີ້? ນ້ຳລວດທາງເລີຍ. ໂອ້ ມັນລົງແລ້ວນີ້ເນາະ ນີ້ເຫັນບໍ່? ນ້ຳລວດທາງເລີຍ. ມັນລົງຫຼາຍແລ້ວ ມັນລົງແລ້ວ. ທ ຖ້າຝົນມາອີກມື້ນີ້ບໍ່ແນ່ເນາະ ນ້ຳອາດຈະມາຕື່ມອີກ. ທາງເຂົ້າບ້ານບ່າວຕ້ອມສາວຈ້ອຍ ຖ້ວມທາງ ທາງເຂົ້າບ້ານເພິ່ນຖ້ວມທຸກປີ. ຖ້າວ່າບໍ່ໃສ່ທໍ່ ບໍ່ຂູດດິນຂຶ້ນອີກນີ້ ຍາກຢູ່ເດ້. ເຂົາເຈົ້າກໍຕຽມແລ້ວເດ້ນີ້. ລຸຍລົດເຮົາ ລຸຍເລີຍ. ໃຊ່ ຄືມີສຽງເພງ. ຄືມີສຽງເພງຢູ່. ດຽວລົງຫາບ່າວຕ້ອມຈັກໜ້ອຍໜຶ່ງພີ່ນ້ອງ. ເປັນຈັ່ງໃດກະ ດຽວມາເບິ່ງນຳກັນ ສະພາບນ້ຳ. ເອົາ ບັນຍາກາດສຸດຍອດເລີຍພີ່ນ້ອງນີ້ ຢູ່ທີ່ບ້ານນາດີ ເມືອງມະຫາໄຊ ແຂວງຄຳມ່ວນເນາະ. ເບິ່ງທົ່ງໄຮ່ທົ່ງນາກໍເຕັມໄປດ້ວຍສາຍຝົນ ແລ້ວກະນ້ຳທີ່ໄຫຼເຂົ້າມາໃນຖ້ວມທົ່ງໄຮ່ທົ່ງນາເລີຍເນາະ. ດຽວເຮົາມາຢ້ຽມຢາມບ່າວຕ້ອມຈັກໜ້ອຍໜຶ່ງ ກ່ອນທີ່ຈະໄປທຳທຸລະເຮົາເນາະ. ມາຢ້ຽມຢາມເພິ່ນດົນແລ້ວ ບໍ່ໄດ້ມາຫາກັນ. ໂອ້ ສຸດຍອດເລີຍ ນ້ຳ. ປາດໂທ້ ເບິ່ງບັນຍາກາດ ແຖວນີ້ກໍຖ້ວມໝົດເລີຍພຸ້ນນະ. ປາດໂທ້ ຖືວ່ານ້ຳນີ້ລົງແລ້ວ ຕາມທີ່ເຫັນບ່າວຕ້ອມເອົາຄລິບລົງເນາະ ນ້ຳຈະແຍ່ຂຶ້ນມາຮອດໜ້າເຮືອນເພິ່ນ. ເສັ້ນທາງນີ້ເຕັມໄປເບິດເລີຍ. ເດ້ ສະບາຍດີ. ໂອ້ ດົນໆຈະໄດ້ພໍ້ກັນ. ໄປລົກກາ ໄປລົກກາມາແລ້ວ. ລົກກາໄດ້ 20 ມັດນີ້ເດ້ນີ້ ຂອງລ່າມທີ່ເຫັນນະ. ໄດ້ທັດໄປນະ ກໍເລີຍວ່າຈະໄປຊ່ອຍເຮັດໝູເຮັດຫຍັງ. ມື້ນີ້ມີງານດອງ ງານດອງບຸນໃຫຍ່ ມາພົບລັກຕອນເຖົ້າ. ໂອ້ຍ ມາພົບຫຍັງ ບໍ່ພົບ ມາພົບຕອນເຖົ້າ. ເພິ່ນເຮັດງານ ເຮັດຮີດຈັກໂມງ ເຮັດຮີດເຮັດຄອງເພິ່ນ? ໜ້າຈະໄດ້ເລີກແລ້ວ ມາເຫັນເຂົາຜູ້ເຖົ້າມານັ່ງເວົ້າກັນຢູ່ ແບບວ່ານັ່ງກ່ອນຈະຕຽມເຂົ້າໄປນະ. ວ່າຊິເຂົ້າໄປແລ້ວ ແຕ່ວ່າລົດມັນສະຕາດບໍ່ຕິດ. ນ້ຳຖ້ວມ ນ້ຳຖ້ວມລົດອີກ. ແມ່ນ ຂີ່ອອກໄປໜ້າເຮືອນ ນ້ຳເຂົ້າຫົວທຽນ. ເຂົ້າເລີຍ ລອງຊິລອງເບິ່ງກ່ອນ. ເອົາ ໃກ້ຊິແລ້ວລະບໍ່ນາ? ເອີຍ ບໍ່ທັນໄດ້ເລີ່ມ ບໍ່ທັນໄດ້ເລີ່ມເລີຍ. ມັນເຂົ້າຫົວທຽນເນາະ. ຝົນດີດີ. ນ້ຳເຂົ້າ ນ້ຳເຂົ້າໄປຂ້າງໃນ. ສອງໝ່ອງ ເອີ ສອງໝ່ອງ ສອງໝ່ອງ ຄືວ່າ 3 ເຮັກຕາ 4 ເຮັກຕາ. ສາມໝ່ອງ. ເອົາ ລົງໄປບ່າວຕ້ອມໜ້ອຍໜຶ່ງ. ເປັນແນວໃດ? ບໍ່ໄດ້ຊ້ຳ. ບໍ່. ເສັ້ນບອດເນາະ ສົງໄສຫົວທຽນລະ. ໄຟບໍ່ເຂົ້າເລີຍ. ເອົາຫົວທຽນໄປເຜົາ ເອົາຫົວທຽນໄປເຜົາໄຟ. ເອີ ຖິ້ມເຂົ້າເຕົາໄຟເລີຍ. FC ຄອມເມັນຖາມ ບໍ່ເຫັນບ່າວຕຽງມາຫາບ່າວຕ້ອມດຸວ່າ ເປັນຈັ່ງໃດ ບ່າວຕ້ອມສາວຈ້ອຍ ເຂົາຍັງຮັກກັນດີຢູ່ຫວາ ວ່າເຂົາຍັງມາຢູ່ຫວາ ບໍ່ແມ່ນບ່າວຕ້ອມເອົາໜີໄປປະເທດໄທແລ້ວບໍ ວ່າຍັງ ພີ່ນ້ອງ. ໂອ້ຍ ລຸງກໍປ່ວຍ. ເອົາໄປນອນເຝົ້າ ປະມານແບບກາງເວັນນີ້ເຮັດວຽກເນາະ ເຮັດເຮືອນເນາະ. ໄລຍະປະມານ 4 ທຸ່ມຊະ. ປະມານ 4 ທຸ່ມນີ້ຂ້ອຍຕ້ອງໄປນອນເຝົ້າເພິ່ນ ຕ້ອງຂີ່ລົດໄປອີກຕ່າງຫາກ ກິໂລ ໄປນອນເຝົ້າ 6 ໂມງເຊົ້າກໍມາ ໄປເຝົ້າລາວຊຸມື້ ຊຸມື້ ຕອນນີ້ລາວກໍໝົດໄປແລ້ວເນາະ. ລາວໝົດໄປແລ້ວ ເລີຍຈັ່ງມາລາວ. ຕອນນີ້ສາວຈ້ອຍໄປໃສ? ລົກກາ. ກາໂຕນີ້ບໍ່? ແນມເຫັນນີ້ບໍ່? ບໍ່ແມ່ນ ອັນນັ້ນຖັດໄປນະ ຕ້ອງໄປຈອດຢູ່ໂຮງຮຽນແມ່ນບໍ່? ຈອດຢູ່ໂຮງຮຽນ ແລ້ວກໍຍ່າງໄປໜ້ອຍໜຶ່ງກໍເຫັນແລ້ວ. ໂອເຄ ໂອເຄ. ເພາະວ່າຂ້ອຍໄປຫຼົບໃຫ້ທັງບັກຫຼາຍເລີຍ ລາວມີໜ້າທີ່ເຕະຢ່າງດຽວ ກັບຫຼົບໃຫ້ ກໍເລີຍໄປຊ່ອຍໄປງານເພິ່ນ. ນີ້ແຫຼະພີ່ນ້ອງ ເຂົາເຈົ້າວ່າປູກຫຍັງກໍບໍ່ງ່າຍສ່ຳກັບເຂົ້າ ທັງດຶງທັງເຕະ ກໍຍັງຂຶ້ນ ຍັງເປັນເຂົ້າໃຫ້ເຮົາກິນ ກໍແມ່ນຄວາມເພິ່ນເດ້. ນີ້ມາຢ້ຽມຢາມບ້ານນາດີອີກຄັ້ງໜຶ່ງ ທຳມະຊາດສວຍງາມຫຼາຍໆເນາະ. ນີ້ສວຍງາມແຮງເລີຍ ທຳມະຊາດຊ່ວງນີ້ງາມອີ່ຫຼີເນາະ ບໍ່ຕ້ອມ. ວ່າເຂົາຕຶກສະດຸ້ງ ເຂົາໄດ້ປາ ໃສ່ໝໍ້ກໍໄດ້ປາ ນ້ຳຂຶ້ນລົງ ຄົນຈີນຕັນທາງເດ້. ນ້ຳແຫຼະ ມັນອັ່ງມາບ່ອນດຽວ ມັນອັ່ງມາບ່ອນດຽວ. ຂຶ້ນຮອດໃສມື້ເຊົ້ານີ້ ມື້ວານນີ້ເນາະ? ນີ້ນະ ໜ້າເຮືອນນີ້ເລີຍແມ່ນບໍ່? ແມ່ນໆ ຍັງບໍ່ທັນໄດ້ເຂົ້າມາໃນ. ເອົາ ນີ້ລະພີ່ນ້ອງ ດຽວບ່າວຕຽງຄຳມາຢ້ຽມຢາມເພິ່ນ. ດຽວຕອນນີ້ນີ້ຍັງບໍ່ທັນໄດ້ຢູ່ບ້ານນາດີ ດຽວຟ້າວໄປນະຄອນພະນົມໜ້ອຍໜຶ່ງ ເພາະວ່ານັດກັບບ່າວພູມໃຈໄວ້ ພໍດີຊື້ກະປູຊື້ຫຍັງໄປໃຫ້ເພິ່ນ. ດຽວຫຼັງຈາກກັບມາຈາກນະຄອນພະນົມ ດຽວຊິກັບມາຫາບ່າວຕ້ອມອີກຄັ້ງໜຶ່ງ. ຈັ່ງໃດກໍຝາກຕິດຕາມແດ່ ເພາະວ່າຢູ່ນີ້ເພິ່ນເວົ້າວ່າມີຄົນພົບຮັກຕອນເຖົ້າ ສາຍແໜ້ນຫາກະໂປງ. ດຽວມັນເປັນຈັ່ງໃດເນາະ ດຽວບ່າວຕຽງຊິໄປນະຄອນພະນົມກ່ອນ ມາຢ້ຽມບ່າວຕ້ອມໜ້ອຍໜຶ່ງ ແລ້ວຈັ່ງມາເຈີກັນໃນພຸ້ນແຫຼະ. ມາແລ້ວຈັ່ງຊິໂທຫາວ່າບ່າວຕ້ອມຢູ່ໃສ ດຽວເຮົາໄປເຈີເພິ່ນອີກໜຶ່ງ EP. ສຳລັບ EP ນີ້ ດຽວບ່າວຕຽງຄຳເດີນທາງກ່ອນເນາະ ໄປກ່ອນ. ໄປ ພີ່ນ້ອງ ທາງນີ້ກໍດຳລະ. ດຽວບ່າວຕຽງອອກກ່ອນ ບ່າວຕ້ອມ ແລ້ວຈັ່ງມາເຈີກັນອີກຕອນແລງ ໆ. ສ້ອມມໍໄຊແລ້ວຊິໄດ້ໄປເບິ່ງນາ ໄປສູບນ້ຳໃສ່ນາ. ສູບນ້ຳໃສ່ນາເສັດ ຕິ່ງສາຍ ສູບສາຍຢາງໄວ້ນັ້ນໝົດ. ກາງຄືນມາຝົນຕົກນ້ຳຖ້ວມ. ປ້າ ຂ້ອຍຢາກໄປອັນນັ້ນ ບ່າວຕ້ອມ ຫ້ວຍໂຕນັ້ນນະ ຫ້ວຍອັນນາບ່ອນນານ້ອງໃຫຍ່ຫັ້ນນະ. ອໍ ມີຂົວນ້ອຍໆໂຕໜຶ່ງຫັ້ນນະ. ອັນນາຕົງທີ່ຂ້ອຍຊື້ ຕົງຂ້າມ ຕົງທີ່ຂ້ອຍຊື້. ເປັນຕາໄປໄດ້ແຫຼະ. ນັ້ນລະ ດຽວຊິຫາໂອກາດລົງມາ ແລ້ວຢາກໄປເຮັດຄອນເທັນຢູ່ຫັ້ນ. ໂອ້ ຄືຊິຄັກ. ຝັ່ງຕົງຂ້າມເປັນດິນທີ່ຂ້ອຍຊື້ແລ້ວ ມັນກໍຊິເຮັດນາລະ. ມັນຊາວເປັນນາແລ້ວຫວາ ຫຼືວ່າຍັງ? ຍັງ. ມັນອັນນັ້ນຢູ່ ບໍ່ຮູ້ເລີຍວ່າໄປເບິ່ງ ຮູ້ແຕ່ພໍ່ເຖົ້າລາວໄປໄຖ ເອີຍ ໄປຕັດ ໄປເຄຍ. ແຕ່ຂ້ອຍນັ້ນວ່າບໍ່ຢາກ ລາວນັ້ນຢາກໃຫ້ເກດໃຫ້ມັນເປັນນາ ຂ້ອຍວ່າຂ້ອຍບໍ່ຢາກເຮັດນາ ຖ້າຊິເຮັດກໍເຮັດໄປ ແຕ່ວ່າຂ້ອຍນະຢາກປູກຫຍ້າ ໃຫ້ມັນເປັນໂຄກລະດີແລ້ວ. ເພາະວ່າສົມມຸດວ່າຮ່ອງນີ້ຂ້ອຍປູກຫຍ້າແອງ ໄອ້ຫຍັງນະ ແອງໂກລາບໍ ຫຼືແອງອີ່ຫຍັງນະ ຫຍ້າໄອ້ແພງໂກລາ ຫຍ້າແພງໂກລາ ເພາະວ່າມັນຂາຍຂະໜາດ 20 ກິໂລ ຍັງຂາຍ 800 ບາດອະ. ຫຍ້າສຳລັບລ້ຽງສັດ ແລ້ວກະຫຍ້າ ໄອ້ຫຼາຍໆຫຍ້າ ຫ້າຫົກຫຍ້າຊະ ເວລານັ້ນ ເຮົາເຮັດຮົ້ວດີໆແມ່ນບໍ່ລະ ງົວເຮົາກໍມີແບ ກໍໄປເອົາໄປຖິ້ມໃສ່ນັ້ນກໍແລ້ວຕົວະ. ໃນດິນຕອນດຽວເຮົາເນາະ. ແມ່ນ ນັ້ນລະ ສະບາຍ. ແລ້ວກໍປູກ ສົມມຸດວ່າປູກໝາກຂຽບມັນກໍບໍ່ກິນເດ້. ປູກໝາກສີດາມັນກໍບໍ່ໄດ້ກິນເດ້ ງົວແພະມັນກໍບໍ່ກິນເດ້ ເຮົາກໍເຮັດປະໂຫຍດໄດ້ຕັ້ງຫຼາຍຢ່າງ. ດີກວ່າໄປເຮັດນາ ນາກໍມີພໍໄດ້ເຮັດກິນໄປ ມັນບໍ່ລວຍດອກເຮັດນາຊະ. ແມ່ນ ກໍພໍແຕ່ໄດ້ກິນ. ແມ່ນ ເຮັດເອົາ ຄືວ່າເຮັດນາເອົາເຂົ້າໄວ້ຂາຍ ຂ້ອຍວ່າ ໂອ້ ຄັນຄິດຈັ່ງໃດເອົາເຂົ້າໄວ້ຂາຍ ຂ້ອຍວ່າເຈົ້າປູກລຳໄຍ ປູກ ຂ້ອຍວ່າຊິລົງລຳໄຍກິນຕັນອີ່ຫຍັງ ຂໍໃຫ້ໄດ້ເຮັດຫ້ວຍຜ່ານ ຊິດີກວ່າເນາະ. ແມ່ນ ເຂົ້ານີ້ພໍແຕ່ໄດ້ກິນຫັ້ນແຫຼະ. ອ້ອຍນີ້ກໍຊິຖາງອອກນີ້ ເຫັນບໍ່ນີ້ ອັນນີ້ຕຽມເຮັດເບ້ຍເດ້ນີ້. ສະເພາະຕຽມເຮັດເບ້ຍ ວ່າຊິເອົາອອກໄປນີ້ ຈະເອົາໄປໃສ່ດິນສວນຫັ້ນເບິດແມ່ນບໍ່? ແມ່ນ ຈະເອົາອອກໃຫ້ເບິດ ໃຫ້ມັນໂລ່ງ ເພາະວ່າຊິເຮັດໃຫ້ມັນໂລ່ງນະ ແຕ່ທີ່ເຮັດບໍ່ມີຫຍັງ ກໍຄືເຮົາຕ້ອງການເບ້ຍອ້ອຍ ກໍຊິເອົາໄປປູກ ເພາະວ່າຢູ່ພຸ້ນນະ ຮົ້ວອີກຝັ່ງໜຶ່ງບໍ່ທັນແລ້ວ ແຕ່ວ່າໄປຕັ້ງຫຼັກຮົ້ວມັນແລ້ວ 30 ຫຼັກ ແຕ່ວ່າຈັກອະມັນຢູ່ໃນລົດ. ເອົາຍົກໃສ່ໂຕະຈັກມານະ ມັນຍົກມາ. ດຽວບ່າວຕຽງໄປ ບ່າວຕຽງຊິໄປແລ່ນໄປເອົາ ແລ່ນໄປເອົາ ມີແຕ່ໂຕະຈັກມັນເນາະ. ແມ່ນ ໂຕະຈັກຢ່າງດຽວ. ດຽວຊິໄປຈອດລົດຢູ່ດ້ານນີ້ ແລ້ວຊິຂ້າມໄປ. ສະແດງວ່າບ່າວຕ້ອມມາງວດນີ້ນີ້ ຄືມາແຕ່ໂຕ ລົດບໍ່ໄດ້ເອົາມາ. ລົດບໍ່ໄດ້ເອົາມາ ໜຶ່ງ ລົດບໍ່ໄດ້ເອົາມາ ສອງ ເພາະວ່າເບກ ເບກມັນໃສ່ບໍ່ໄດ້ ເບກໜຶ່ງ ເບກຫຼັງໃສ່ບໍ່ໄດ້ ເບກໜຶ່ງ ເລີຍກວດສະພາບບໍ່ຜ່ານ. ແລ້ວຄັນກວດສະພາບຜ່ານກໍຕ້ອງເຮັດພາສີ ພ.ລ.ບ. ອີກປະມານເກືອບ 1000 ເກືອບ 2000 ກໍເລີຍ ໂອ້ ງົບປະມານມັນເບິດ ເພາະວ່າຄ່າໃຊ້ຈ່າຍບາງງານອີ່ຫຍັງກໍຫຼາຍຢ່າງ ເຮົາເຮັດເຮືອນແລ້ວມັນບໍ່ຍັງຫຍັງ ແຕ່ເຮົາຕ້ອງເຮັດນາ ເອົ້າ ລົດຈອດຢູ່ພຸ້ນຊະ. ຄືຫຼາຍຄົນກະເຫັນເນາະ ເຂົ້າໄປອ່ານໃນຄອມເມັນ ບ່າວຕ້ອມກະວ່າ ຄືຍັງບໍ່ທັນໄດ້ໄປເຮັດງານເນາະ ກໍຄືພາລະກິດ ຫຼືວ່າຍັງຫຼາຍຢ່າງເນາະ. ຮືອນລາວເປັນແນວໃດຢູ່ຊະນີ້? ໃຊ່ ເຂົາມຸງໃຫ້ແລ້ວ ມຸງຮຽບຮ້ອຍ. ແມ່ນ ເຫັນບໍ່ ຄັນຂ້ອຍໄປເຮັດທາງພຸ້ນນະ ທາງນີ້ກໍບໍ່ແລ້ວ. ທາງພຸ້ນນະ ຂ້ອຍມີໜ້າທີ່ເຮັດໂຄງຫຼັງຄາ ເຊື່ອມເຫຼັກອີ່ຫຍັງຮຽບຮ້ອຍແລ້ວ ຂຶ້ນແບບໃຫ້ເຂົາແລ້ວ ແລ້ວໃຫ້ເຂົາມຸງໃຫ້ ດຽວມີທຶນມີຫຍັງກໍຈັ່ງມາເຮັດຫ້ອງ. ເພາະເວລາຂ້າມໄປໄທເນາະ ເຮົາກໍຍັງມີ ມີບ່ອນ ມີເຮືອນຢູ່. ກໍຄືແມ່ນີ້ອອກທຶນໃຫ້ຂ້ອຍນະ ອອກຫຼັງຄາ ແຕ່ຫຼັງຄານີ້ຄືໄປເຊັນໄວ້. ຫຼັງຄານີ້ກໍປະມານ 50,000 ກວ່າບາດ. 12 ເມດຄູນ 20 ກວ່າເມດເນາະ. ໂອ້ 24. ຫຼັງເກົ່າເຮົາແມ່ນບໍ່? ຫຼັງເກົ່າ ແຕ່ວ່າເຮັດ ຫຼັງເກົ່າ ແຕ່ວ່າເຮັດຂ້າງຫຼັງບໍ່ ເຮັດຂ້າງຫຼັງບໍ່ ເຮັດເຕັມໝົດເລີຍ. ເຮັດເປັນໂດມໝົດເລີຍ. ຍັງບໍ່ທັນໄດ້ໄປເບິ່ງ. ບັດນີ້ບ່າວຕຽງກໍຊິມີຫ້ອງທີ່ຈະໄດ້ພັກແຫຼະບັດນີ້. ເພາະວ່າໂຕເຮືອນນະມັນຜຸແລ້ວນະ. ທາງແມ່ລາວຢູ່ ແມ່ລາວອອກທຶນໃຫ້ ແຕ່ວ່າແນວມຸງນັ້ນຂ້ອຍເຄຍເລີຍດີນະ ເຂົາໃຫ້ເຊັນ. ອັນນີ້ກໍຂອບໃຈຫຼານບຸນນະ ຫຼານບຸນ ຫຼານບຸນບ້ານໂຄກປູນເນາະ. ໂຄກປູນ ທຸງກຸລາ ທ່າຕູມນະ FC ກໍເບິ່ງບ່າວຕຽງມາຫຍັງຕະຫຼອດ ໄປເຫັນວ່າຕອບຕະຈອ ໂອ້ ລົດໄຖ ລົດໄຖຢ່າງດຽວເລີຍ. ຄືນ້ອງ ມື້ເດືອນທີ່ແລ້ວເນາະ ນ້ອງຈ້ອຍຊວນໄປພັດທະຍາວ່າ ມີ FC ແມ່ນ 15 ນີ້ເພິ່ນນັ່ງນຳຢູ່ເດ້ ຊວນໄປ ແຕ່ວ່າບອກນ້ອງຈ້ອຍໄປແລ້ວວ່າ ຄືໄປແນ່ນອນ ທາງພຸ້ນແມ່ນຢູ່ ເພິ່ນຈ່າຍເນາະ ແຕ່ວ່າກ່ອນເຮົາຊິອອກຈາກເຮືອນນີ້ ເຮົາກໍຕ້ອງມີເງິນຕິດໂຕ ຄັນບໍ່ຊັ້ນຍາກຢູ່ໃດ໋ພີ່ນ້ອງ ອອກ ຄືບ່າວຕຽງແຮ່ງຄອບຄົວໃຫຍ່ ຄືໄປຕອນນັ້ນກໍຄຸນລຸງສຸທັດເນາະ ເພິ່ນອອກໃຫ້ເບິດເນາະ ກໍຍັງເບິດເປັນໝື່ນສອງໝື່ນນະ ເງິນສ່ວນໂຕຫັ້ນນະ ມັນກໍເລີຍ ຊ່ວງນີ້ຫາເງິນຍາກແດ່ ກໍເລີຍປະເລື່ອງການທ່ຽວໄວ້ກ່ອນ ເພາະຊ່ວງນີ້ໄປໃສກໍຍາກ ຍາກຍາມຝົນ. ຄືຮູ້ນຳກັນແຫຼະ ຄັນວ່າອາໄສແຕ່ເງິນໃນໂຊຊຽວເນາະ ບໍ່ຕ້ອງ ມັນບໍ່ພໍຮອດຄ່າເດີນທາງໄປຊ້ຳ ຄ່າເດີນທາງໄປຖ່າຍຄລິບກໍຍັງບໍ່ຢາກພໍ ແລ້ວ ແຕ່ພໍໄດ້ຄ່າປາທູຄ່າໄຟ. ແມ່ນ ແຖມບາງເທື່ອຈົນທໍ້ໄດ໋ ບໍ່ຕ້ອງ ທໍ້ແບບ ເຮັດຕໍ່ບໍ່ ຫຼືເຮັດ ຄັນບໍ່ເຮັດຕໍ່ກໍຈັກຊິເຮັດຫຍັງ. ຊ່ວງນີ້ເຮົາກໍເດີນມາສາຍນີ້ແລ້ວ ກໍເຮັດຫຼາຍຢ່າງຢູ່ດອກ ກໍຮັບຈ້າງຢູ່ ຮັບຈ້າງຣີວິວອັນນັ້ນອັນນີ້ ຫຼືວ່າຮັບຈ້າງອື່ນໆກໍຮັບ ພີ່ນ້ອງ ຮັບຢູ່ ກໍບໍ່ໄດ້ຖ້າ ແຕ່ວ່າມີຄົນເອົາເງິນມາໃຫ້ເນາະ ພວກເຮົາກໍສູ້ ເພາະພວກເຮົາ ຄືບໍ່ຕ້ອມແຮງເຕັກນີ້ ຕັ້ງຢູ່ໄທແດ່ ຢູ່ລາວແດ່ ຜູ້ດຽວ ໄປໄທປະຢູ່ລາວ ມາລາວປະຢູ່ໄທ. ມັນບໍ່ທັນເຂົ້າຮ່ອງເຂົ້າຮອຍ. ຊື້ດິນ ຊື້ ແຕ່ວ່າບໍ່ທັນເຮັດຮົ້ວ. ບາດນີ້ຮົ້ວຢູ່ລາວນີ້ມັນບໍ່ມີເສົາປູນຂາຍຄືຢູ່ໄທເດ້. ແມ່ນ ຢູ່ລາວຕ້ອງໄປຕັດໄມ້ ໄມ້ກໍຕ້ອງໄປຕັດຍາກອີກ ແລ້ວກໍແນວຫຼາຍຢ່າງເນາະ ມັນເລີຍບໍ່ພ້ອມ. ເອົາ ຈັ່ງໃດເປັນກຳລັງໃຈໃຫ້ທີມງານພວກເຮົາເດີພີ່ນ້ອງເອີຍ ຍັງຄືເກົ່າ ເພິ່ນກໍຍັງມາໃຊ້ຊີວິດຢູ່ ສປປ ລາວ ນີ້ແຫຼະ ທໍ້ແຕ່ວ່າບ່າວຕຽງຄຳອາດຈະບໍ່ໄດ້ມານຳສະເໜີດຸຄືແຕ່ກ່ອນ ເນື່ອງຈາກວ່າ ໜຶ່ງ ເສັ້ນທາງເລີຍ ເປັນຫຼັກເລີຍ ເສັ້ນທາງໃນການເດີນທາງມານີ້ ໂອ້ ຄັນຜູ້ໃດຢູ່ນີ້ຊິຮູ້ ຊິເຂົ້າໃຈເລີຍ ເພື່ອຊິເດີນທາງມາຮອດພີ່ນ້ອງ 50 ກິໂລ ພີ່ນ້ອງເອີຍ ສ່ຽງລົດໃຫຍ່ອີກ ເຕັມທາງເລີຍ ລົດຂົນສົ່ງຫຼາຍແຮງ ເລີຍບໍ່ໄດ້ມາ. ເອົາ ຈັ່ງໃດກໍເປັນກຳລັງໃຈໃຫ້ພວກເຮົາ ບ່າວຕ້ອມ ສາວຈ້ອຍ ຍັງຮັກຍັງແພງກັນ ຍັງເປັນຄອບໜຶ່ງຄົວດຽວໄປຊີ້ແຫຼະເນາະ ບໍ່ໄດ້ໄປທາງໃດດອກ. ຕິດຕາມຕອນຕໍ່ໄປ ເຟສບຸກເພິ່ນກໍມີ ຢູທູບເພິ່ນກໍມີເນາະ ຢູທູບບ່າວຕ້ອມສາວຈ້ອຍກໍມີ ແລະມີສອງຊ່ອງອີກເນາະ ມີຂອງນ້ອງຈ້ອຍນຳ ແລ້ວກໍອາດຈະໄວໆນີ້ກໍຊິພັດທະນາເຟສບຸກຂຶ້ນມາ ພັດທະນາເຟສບຸກຂຶ້ນມາ ໃຫ້ພີ່ໃຫ້ນ້ອງໄດ້ຕິດຕາມອີກຊ່ອງທາງໜຶ່ງ ເພື່ອໃຫ້ຫຼາກຫຼາຍ ອັດຖະລົດ ຫຼາກຫຼາຍວິທີການນຳສະເໜີເນາະ. ຈັ່ງໃດກໍເປັນກຳລັງໃຈໃຫ້ພວກເຮົາ. ສະບາຍດີ ໄປກ່ອນບາດນີ້ ບ່າວຕ້ອມ ໄປກ່ອນ.